ເນາະ ໝູສີຂາວທັງໝົດ. ບັດນີ້ກັນທີ່ອອກໄປ ຖ້າວ່າເປັນຊ່ອງໜຶ່ງທີ່ເຂົ້າປ່າແລ້ວ ແມ່ນໃຫ້ໄປດຣອບຢູ່ຫຼັກ 150 ເນາະ ໄປດຣອບຢູ່ຈຸດຫຼັກ 150 ເລີຍ. ຂຶ້ນສາມ ຂຶ້ນສາມຢູ່ຫຼັກ 150 ສະເພາະພາສີ່. ບັດນີ້ພາສີ່ຫັ້ນມັນຈະມີຫຼຸມເຈັດ ຫຼຸມເຈັດມັນຈະມີຈຸດດຣອບ. ຄັນຊັ້ນພາສີ່ໃຫ້ ຖ້າອອກໃຫ້ໄປດຣອບຢູ່ຈຸດດຣອບເນາະ. ມີແຕ່ຫຼຸມດຽວນັ້ນເນາະ. ມີຫຼຸມເຈັດກັບຫຼຸມ 16 ຈະມີຈຸດດຣອບຂອງພາສີ່. ຖ້າສອງຫຼຸມນີ້ ຖ້າໄດເວີຊ່ອນແລກບໍ່ຢູ່ ແລ້ວໃຫ້ໄປດຣອບຢູ່ຈຸດດຣອບ. ນອກຈາກນັ້ນແລ້ວແມ່ນຈະດຣອບຢູ່ຫຼັກ 150 ຫຼັກ 150 ຄືຢູ່ກາງໄຟເວເລີຍໄດ້ ບໍ່ມີບັນຫາ. ລະຫວ່າງເສັ້ນຫຼັກ 150 ເລືອກໄດ້ເລີຍເນາະ. ບັດນີ້ສະເພາະພາຫ້າ ຖ້າວ່າຊ່ອນໜຶ່ງອອກຢູ່ໃສ ແລະໃຫ້ໄປດຣອບຢູ່ ໃຫ້ໄປດຣອບຢູ່ຈຸດລູກກອບອອກ ທີ່ລູກກອບຜ່ານ ສະເພາະພາຫ້າເນາະ. ຖ້າລູກກອບຜ່ານຢູ່ໃສ ໃຫ້ໄປດຣອບໃກ້ຄຽງຢູ່ຈຸດນັ້ນ ແຕ່ວ່າບໍ່ໃຫ້ເອົາມາໄວ້ຢູ່ກາງໄຟເວເນາະ ເພາະວ່າອາດຈະເປັນຊ້າຍຫຼືເປັນຂວາ. ດຣອບບ່ອນເຂົ້າ ຫຼືວ່າ ດຣອບບ່ອນລູກກອບຜ່ານປະມານນັ້ນແຫຼະ ໃກ້ຄຽງທີ່ສຸດເນາະ ໃກ້ຄຽງທີ່ສຸດ ກໍບໍ່ເຖິງຂັ້ນວ່າຕ້ອງໃດໆ. ແລະຈຸດອັນທີສາມແມ່ນ ແຕ່ລະກວນເວລາຊິຕີຫັ້ນນະ ພະຍາຍາມເອົາລູກກອບຂອງຕົວເອງ ແລະຍີ່ຫໍ້ມາແຈ້ງໃຫ້ກວນຊາບ ວ່າຂ້ອຍຈະຕີລູກກອບຍີ່ຫໍ້ນີ້ ນຳເບີນີ້ ແລ້ວເວລາໄປພັດບໍ່ໃຫ້ປ່ຽນລູກ ຈະໃຊ້ແຕ່ລູກດຽວ ຕີຈົນພັດໃຫ້ມັນແລ້ວ. ຖ້າແລ້ວຫຼຸມນີ້ແລ້ວ ຫຼຸມໜ້າຢາກປ່ຽນກໍຕ້ອງເອົາລູກມາແຈ້ງວ່າ ໂອ້ ລູກເມື່ອກີ້ມັນບໍ່ລັກກີ້ ຂ້ອຍຢາກປ່ຽນລູກໃໝ່ກໍໄດ້ເນາະ. ແຕ່ວ່າແຕ່ລະຫຼຸມຄືວ່າບໍ່ໃຫ້ໄປປ່ຽນລູກພັດ ເພື່ອໃຫ້ມັນເອກະພາບນຳກັນເນາະ. ບັດນີ້ການຈົດຄະແນນຂອງເຮົານີ້ ເຮົາຈະຈົດ ຖືວ່າເອົາຂີ້ລ້າຍສຸດໃຫ້ບວກສາມ ຫຼື ທິບໂປ້ ຖ້າໄດ້ທິບໂປ້ຖືວ່າເກັບ ຖືວ່າຈະບໍ່ໃຫ້ຮອດສອງພາ ເພື່ອເວລາເຮົາແດ່ເນາະ. ສ່ວນຫຼາຍແຕ່ລະຄົນກໍຄືຊິບໍ່ຮອດ ອັນນີ້ເວົ້າເຜື່ອໄວ້ ຫຼາຍໆຄົນນີ້ກໍຊິໄດ້ແຕ່ເບີດີ້ຫັ້ນແຫຼະ ຫຼາຍນະ ແຕ່ອັນນີ້ເວົ້າເຜື່ອໄວ້ເນາະ. ເກັບເປັນຄົນນີ້ລະຊິເກັບກ່ອນ. ອັນນີ້ເວົ້າເຜື່ອໄວ້. ສ່ວນຫຼາຍທີມເມກາເດີຊິໄດ້ຫຼາຍນະ. ບັດນີ້ຢູ່ໃນນີ້ເນາະ ມື້ນີ້ເຂົ້າມານີ້ ຖືວ່າທີມລາວນີ້ມີ 24 ທາງໄທນີ້ມີ 22 ແລະເມການີ້ 24. ພວກເຮົາໄດ້ຈັດກວນກັນ ແຕ່ວ່າໃນມື້ນີ້ໄລເດີພວກເຮົາຈະຄັດເອົາ 20 ຄົນທີ່ດີທີ່ສຸດ ມາເປັນຄະແນນສະສົມໃຫ້ກັບທີມຕົວເອງເນາະ. ຊັ້ນແຕ່ລະຄົນສາມາດຕີຕາມ ຖືວ່າເກັບຄະແນນໃຫ້ກັບຕົວເອງ ແລ້ວຈຶ່ງໄປບວກ 20 ຄົນ. ຖ້າທີມໃດໄດ້ຄະແນນໜ້ອຍສຸດ ຖືວ່າທີມນັ້ນຈະໄດ້ແຊ້ມ ເພາະມື້ນີ້ພວກເຮົາຈະມີແຕ່ແຊ້ມດຽວເນາະ. ສຳລັບມື້ນີ້ມີຄຳຖາມອື່ນຕື່ມບໍ່? 20 ຄົນ. ຄັນໂອບີເດ? ດຽວຈັດໄປໃຫ້ແລ້ວ ຈັດໄປໃຫ້ແລ້ວ 20 ຄົນ. ຄັນໂອບີນີ້ຈອບສາມບໍ່ ຫຼື ສະໜາມນີ້ຈະບໍ່ມີໂອບີ ສະໜາມນີ້ບໍ່ມີ ມີແຕ່ເຂົ້າປ່າກັບຕົກນ້ຳເທົ່ານັ້ນ. ເພາະວ່າສະໜາມນີ້ຈະບໍ່ມີໂອບີ ຖືວ່າເຮົາຈະຕັດໂອບີອອກໄປເລີຍ. ໂອເຄ ໄມ່ມີກິບໃຊ່ໄໝ ຫຼືທີ່ໄຫນ? ພັດ ແຕ່ລະຄົນວ່າຊິພັດລົງຫຼຸມຫຼືພັດກິບ ອັນນີ້ຂໍຄຳເຫັນເລີຍ. ເກັບຊະ ເກັບຊະ. ບໍ່ ລົງຫຼຸມທຳມະດາ ເຮົາເປັນຄົນຈັ່ງຊີ້ເດ ຄັນຊິເກັບມັນນານໂພດ ມັນກໍຊ້ຳກັບອັນນັ້ນແຫຼະ. ລົງຫຼຸມເລີຍບໍ່? ເອົາລົງຫຼຸມ. ແລ້ວແຕ່ ອັນນີ້ຈຶ່ງເປັນຄຳຖາມແຕ່ລະຄົນວ່າ ແຕ່ລະຄົນ ກິບໄປ ກິບໄປ. ພັດເຕີແຕກກໍໄດ້ເນາະ. ມີເຊີໂກ້ຢູ່ບໍ່? ມີເຊີໂກ້ບໍ່? ມັນນີ້ຊ້ຳໆນະ ອັນວົງກິບແລ້ວເກັບເອົາ. ວົງກິບເນາະ ແມ່ນ ເອົາພັດເຕີຕົວເອງຫັ້ນແຫຼະແທ້ລະ ບໍ່ຕ້ອງໄປເອົາຂອງຜູ້ຍາວໆມາແທກບໍ່ໄດ້ໃດ໋. ຂອງໃຜຂອງມັນ. ໂອເຄ ເອົາພັດກິບເນາະ ເອົາໃນນັ້ນຊະເພື່ອ ບໍ່ ຊ້ຳ ຄວາມໝາຍຄືຊ້ຳທ່ອນເຫຼັກ ທ່ອນໃຫຍ່ໆບໍ່ເອົາ ທ່ອນໃຫຍ່ໆບໍ່ເອົາ ຊ້ຳທ່ອນເຫຼັກເດີ ຊ້ຳທ່ອນເຫຼັກ ຫຼືວ່າແຕ່ລະຄົນໃຫ້ເອກະພາບກັນໃນນັ້ນຊະ ເພື່ອເວລາມັນໄວໄດ້ໜ້ອຍໜຶ່ງເນາະ. ໂອເຄ ດຽວມີຄຳຖາມຕື່ມບໍ່ ສະເພາະມື້ນີ້? ບໍ່ໄດ້ໃຊ້ແບັດເດ້ ແລ້ວແຕ່ເນາະ ເລື່ອງຂອງພວກເຈົ້າ ຍັງບໍ່ໄດ້ຊາບນະ. ອັນນັ້ນແລ້ວແຕ່ ອັນນີ້ ບັດນີ້ແຈ້ງຕໍ່ ສະເພາະມື້ນີ້ເອົາ ອັນນ່າ ມາຮ່ວມແລ້ວ ແລ້ວແມ່ນໃຫ້ແຕ່ລະຄົນພັກຜ່ອນຕາມສະບາຍເນາະ. ແຕ່ວ່າມື້ອື່ນ ບັດນີ້ສຳລັບມື້ອື່ນຫັ້ນນະ ພວກເຮົາຈະທີອອບຢູ່ນີ້ 12 ໂມງຄືເກົ່າ ແຕ່ມື້ອື່ນຈະເປັນມົ້ງກອບຄັບ. ຊັ້ນມື້ອື່ນບັນດາຂັນລາງວັນຈະມີຫຼາຍເນາະ ສະເພາະມື້ອື່ນ ເພາະມື້ນີ້ເຮົາຈະມີແຕ່ຂັນດຽວ ສຳລັບທີມທີ່ໄດ້ຄະແນນດີທີ່ສຸດ. ແຕ່ມື້ອື່ນຈະມີຂັນສຳລັບຜູ້ທີ່ດີທີ່ສຸດ ແລ້ວກໍມີ A ມີ B ມີໄກ້ທຸງ ແລ້ວກໍມີລາງວັນໄກ້ເສັ້ນຂອງຊັອດໄດເວີອີກ. ມື້ອື່ນມີຫຼາຍ ມື້ອື່ນພວກເຮົາຈະຈັດ ແລ້ວຖືວ່າມື້ນີ້ພວກເຮົາແລ້ວນີ້ ຂ້າພະເຈົ້າຈະບໍ່ເຊີນບັນດາທ່ານໄປຮ່ວມງານລ້ຽງຢູ່ບ້ານເນາະ ແຕ່ວ່າງານລ້ຽງຂໍໃຫ້ເປັນມື້ອື່ນ. ຖືວ່າແຕ່ລະຄົນມື້ອື່ນມາລະ ເອົາເຄື່ອງມາພ້ອມ ເອົານ້ຳຫອມມາແດ່ ຕີກອບແລ້ວອາບນ້ຳລ້າງເຮືອນ ຂ້າພະເຈົ້າຢູ່ໃກ້ໆນີ້ ຈາກນີ້ໄປປະມານ 500-600 ແມັດເນາະ. ຂ້າພະເຈົ້າຕຽມງານຢູ່ເຮືອນຕ້ອນຮັບທຸກທ່ານທີ່ມານີ້ ລວມກະທັງຖ້າມີໝູ່ມີຄູ່ມາ ຊວນມານຳໄດ້ເດີ. ບໍ່ຕີກອບກະຢ່າ ຈັກໜ້ອຍເຂົາວ່າ ໂອ້ ບໍ່ຕີກອບໄປຊິໄດ້ກິນບໍ່ນະ ບໍ່ມີບັນຫາເນາະ. ເຊີນໝົດທຸກຄົນນີ້ ຖ້າມີໝູ່ມີຄູ່ກະເຊີນ ເພາະມື້ອື່ນບໍ່ຄິດວ່າທີອອບ 12 ໂມງ ໜ້າຈະ 5 ໂມງ 5 ໂມງເຄິ່ງແລ້ວ ກໍງານຢູ່ທີ່ບ້ານ 6 ໂມງເລີ່ມ ໃກ້ໆເນາະ. ຈາກນີ້ໄປປະມານບໍ່ຮອດກິໂລ. ເອົາແຄດດີ້ເຂົ້າໄປດ້ວຍ ອອກທາງນີ້ເລີຍ ອອກເບື້ອງແຄມຂອງເລີຍ ເບື້ອງແຄມຂອງ ອອກຂົວໄປແຄມຂອງເລີຍ ອອກຂົວແຄມຂອງເລີຍ ຫຼັງຢູ່ ຍັງບໍ່ຮອດແຄມຂອງເລີຍ ລະຫວ່າງກາງນີ້. ມື້ອື່ນດຽວໄປພ້ອມກັນຫຼາຍຄົນ ໄປພ້ອມກັນຫຼາຍຄົນ. ອັນນີ້ຖືວ່າແຈ້ງໄວ້ ຖືວ່າມື້ອື່ນເຮົາຈະມີຂັນລາງວັນຈະມີຫຼາຍ ແລະຕົ້ນຕໍແມ່ນງານລ້ຽງ ຖືວ່າຂໍເຊີນໝົດທຸກຄົນໄປຮ່ວມງານລ້ຽງເນາະ. ສ່ວນມື້ອື່ນການຕີກໍຖືວ່າດຽວນີ້ຫຼັກໆ ພວກເຮົາຈະເອົາກະຕິກາຂອງສະໜາມເປັນຫຼັກຊະ. ມື້ອື່ນເຮົາກໍໃຊ້ກົດດຽວກັນເນາະ ຕີຕາມກົດສະໜາມເລີຍ. ກໍຊິປະມານນັ້ນ ຍັງມີ Since we here, according to ຮັກບ້ານເກີດ, I'd like to invite Mr. President Seng Su come over here and give a short speech. Thank you, thank you. Give him a hand, guys. Thank you, thank you, thank you. ຂໍຂອບໃຈເດີ ສຳລັບອັນນ່າ ທ່ານນາຍທໍ່ ຄະນະກຳມະການຂອງອັນນ່າທີມລາວ ແລ້ວກໍຄະນະກຳມະການຂອງອັນທີມໄທ ແລ້ວກໍຄະນະກຳມະການຂອງທີມອາເມລິກາ. ເຊີນມານີ້ແມ່ ເຊີນມານີ້ ມາ ແມ່ນລະ ເອົາ ຄະນະກຳມະການຂອງທີມອາເມລິກາ ທາງໄຊສະຫວ່າງຈົງຢູ່ໃສ? ໃສແຄັບເທັນນະ? ໄຊສະຫວັນ Yeah, come over here. ອັນ ຂໍອັນ ອ້າຍອອສມານອີກເດີ. ອອສມານໄປ ອອສມານ ອ້າຍອອສມານນີ້ເພິ່ນເປັນຄົນມົ້ງເດ້ນີ້ນະ ເວົ້າພາສາມົ້ງຄັກທີ່ສຸດ. ແຕ່ວ່າງານອັນນີ້ ຕອນທຳອິດພວກເຮົາກໍຍັງບໍ່ຄິດວ່າຊິມີເທີນເອົາຊິຫຼາຍເທົ່ານີ້ເດີ ຕອນທຳອິດ. ແຕ່ວ່າລົມໄປລົມມາ ສຸດທ້າຍມາບໍ່ມີທີ່ໃຫ້ນັກກອບຕີເນາະ. ໂອ້ ເຮົາກໍຂໍເປັນຈັ່ງຊີ້ປີໜ້າອີກເດີ. ປີໜ້າຂໍໃຫ້ທຸກໆທ່ານມາຮ່ວມ Ryder Cup ອັນນີ້ອີກ. ຄືຊິເປັນຄອມພີຕິຊັນທີ່ວ່າມີນັກກອບຫຼາຍທີ່ສຸດລະເທື່ອນີ້ນະເດີ ມາຫຼິ້ນຢູ່ວຽງຈັນນີ້. ແລ້ວຫຼັງຈາກມື້ນີ້ກັບມື້ອື່ນ ໄປກິນເຂົ້າກັບທີ່ບ້ານຂອງທ່ານປະທານເພິ່ນ. ຈາກນັ້ນຢາກຂໍເຊີນໄປຕີທີ່ຊຽງຂວາງເດີ ວັນທີ 18 ອັນ ປີ້ຍົນໄປມາ 100 ໜຶ່ງ ຊື້ບໍ່ແພງດອກເດີ. ໄປວັນທີ 17 ຕີວັນທີ 18 ມາວັນທີ 19 ກໍໄດ້ເດີ. ຄັນຜູ້ໃດຢາກຢູ່ອັນຮ່ວມປີໃໝ່ມົ້ງຢູ່ແຖວນັ້ນກໍໄດ້ ເພາະວ່າອັນທາງອັນນັກກອບຂອງເຮົາກໍແມ່ນຜູ້ໜຶ່ງກໍທີ່ວ່າເປັນຄະນະກຳມະການຈັດປີໃໝ່ມົ້ງຢູ່ນັ້ນເດີ. ຂໍຂອບໃຈ. ຂອຖ່າຍຮູບໜ່ອຍນະຄະ ຖ່າຍຮູບ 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 ຖ່າຍຮູບໜ່ອຍນະຄະ ເປີດໝວກນິດໜຶ່ງຄ່ະ ພ້ອມນະຄະ ມອງກ້ອງຄ່ະ ໜຶ່ງ ສອງ ສາມ ຜ່ານມາຄ່ະ ໜຶ່ງ ສອງ ສາມ ຂອບຄຸນຄ່ະ. ໂອເຄ ມີແຕ່ຂໍອວຍພອນໄຊໃຫ້ແຕ່ລະຄົນໄດ້ເບີດີ້ຫຼາຍໆເດີ. ໄດ້ເບີດີ້ຫຼາຍໆ. ຂໍຈົບຄລິບລົງ ຫຼຸມຫັ້ນ ເລື່ອງອອກຫຼຸມແຕ່ລະຫຼຸມໃດຫັ້ນແມ່ນສະໜາມກອບຈະເປັນຄົນຈັດເດີ. ແຕ່ລະຄົນຮູ້ລະ ແຕ່ວ່າຫຼຸມ ແລະແມ່ນສະໜາມກອບຈະເປັນຄົນຈັດ ແລະດຽວເຂົາຈະຈັດລົດມາແລ້ວໄປຕາມຫຼຸມ.